ອັນນີ້ກໍເປັນໄຮ່ເນາະ ເພິ່ນກຳລັງຫາມເຂົ້າບຸນບ້ານເຮົາ. ອັນນີ້ກໍເປັນໄຮ່ພີ່ນ້ອງ ນີ້ ຫຼັງຈາກເພິ່ນເອົາມາຈາກບ່ອນເພິ່ນຢູ່ເນາະ ເພິ່ນກໍຫາມເນາະ ແບບວ່າປະເພນີທາງບ້ານນ້ຳພຸນີ້ແຫຼະພີ່ນ້ອງ ສືບທອດກັນມາຕັ້ງແຕ່ບູຮຳບູຮານເນາະ. ນີ້ມີຜູ້ເຖົ້າເນາະ ນີ້ ອັນນີ້ກໍເປັນກອງອີ່ຕຸ່ມ. ປີໜຶ່ງເພິ່ນກໍຊິມີປະເພນີຄັ້ງໜຶ່ງເດີພີ່ນ້ອງ. ໂອ້ ໃຫ້ຕິດຕາມທາງຊ່ອງຢູທູບເຮົາເດີພີ່ນ້ອງ. ຕອນນີ້ກຳລັງອັດຄລິບທາງຢູທູບເຮົາ. ນີ້ ບຸນປະເພນີແຫ່ໄຫບ້ານນ້ຳພຸ. ມ່ວນໆ ມ່ວນຫຼາຍ. ບັນຍາກາດຊິເປັນແບບນີ້ທຸກປີເນາະ ປະເພນີບຸນແຫ່ໄຫ ທາງບ້ານນ້ຳພຸ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ເພິ່ນກໍຊິແຫ່ເຂົ້າໄປທີ່ວັດພຸ້ນແຫຼະພີ່ນ້ອງ. ຜູ້ໃດຮູ້ຜູ້ໃດເຫັນກໍທັກທາຍທາງຊ່ອງຢູທູບ ແລ້ວກໍເຟສບຸກ ພໍ່ໃຫຍ່ມົນຄົນບ້ານເຫຼົ່າໜາດເນາະ ມົນຄົນບ້ານເຫຼົ່າໜາດ ທັງຊ່ອງຟ້າ ແລ້ວກໍແອັບແດງແອັບຟ້າເດີພີ່ນ້ອງເດີ. ເຂົ້ານຳເຂົາແດ່ ໂອ້ຍ. ເອົ້າ ຜູ້ໃດເຫັນກໍທັກທາຍທາງຊ່ອງນີ້ແຫຼະພີ່ນ້ອງ. ບາງຄົນເພິ່ນກໍຊິຈື່ ບາງຄົນເພິ່ນກໍຊິຮູ້ຈັກເນາະ. ປະເພນີບຸນແຫ່ໄຫ. ອັນນີ້ທັງຄຣີເອເຕີ ທັງອັນບ້ານນ້ຳພຸເຮົາ. ໂອ້ຍ ມືກ້ອງກໍມ່ວນນຳພີ່ນ້ອງເອີຍ. ທາງນີ້ກໍເປັນກອງຕຸ້ມເນາະ ອັນນັ້ນກໍເປັນປູຕາ. ທາງພີ່ນ້ອງທາງຝັ່ງໄທກໍຊິຄືກັນບໍ ທາງບ້ານມົນປະນາເນາະ. ນີ້ປະເພນີ ອັນນີ້ເປັນກອງຕຸ້ມ. ເອົາ ລຸກ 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 ເຈົ້າເອົາກ່ອນໝູ່ໂພດເຈົ້າຫັ້ນ. ອັນນີ້ກໍເປັນບັນຍາກາດເນາະ ບັນຍາກາດປະເພນີບຸນແຫ່ໄຫທາງບ້ານນ້ຳພຸ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ແຕ່ລະປີ ແຕ່ລະປີຂອງເດືອນເມສາເນາະ ເພິ່ນກໍຊິຈັດຂຶ້ນທຸກປີເນາະພີ່ນ້ອງ. ຖ້າພີ່ນ້ອງຝັ່ງໄທ ຫຼືວ່າພີ່ນ້ອງຝັ່ງລາວ ຫຼືວ່າພີ່ນ້ອງທາງ USA ຖ້າມາເຫັນກະປີໜ້າ ຖ້າປີນີ້ມາບໍ່ທັນ ບໍ່ມີໂອກາດ ກະປີໜ້າເດີພີ່ນ້ອງເດີ. ປີໜ້າໃຫ້ໄດ້ມາທ່ຽວ ມາເບິ່ງ ມາຊົມງານປະເພນີແຫ່ໄຫຊາວບ້ານນ້ຳພຸເຮົາເນາະ ເມືອງໄຊພູທອງເນາະ. ຕິດຕາມທາງຊ່ອງຢູທູບນຳແດ່ເດີພີ່ນ້ອງ. ຊ່ອງມົນບ້ານນາ ຢູທູບ ເຟສບຸກກໍເປັນມົນຄົນເຫຼົ່າໜາດ. ໂດຍ ໂດຍ ຄົນເຫຼົ່າໜາດເນາະ. ແມ່ນ ມົນຄົນເຫຼົ່າໜາດ. ມີຢູ່ໝູ່ຫຼາຍຢູ່. ອັນນີ້ເປັນງານປະເພນີແຫ່ໄຫພີ່ນ້ອງ ຊາວບ້ານນ້ຳພຸເຮົາ. ປະເພນີແຫ່ໄຫພີ່ນ້ອງ. ຫຼັງຈາກທີ່ເພິ່ນແຫ່ໄຫ ເນາະ ຫຼືວ່າເອົາໄຫມາຈາກດົງຫົວຜູເນາະ ເພິ່ນກໍມາທີ່ຖະໜົນແລ້ວເນາະ ມາທີ່ຖະໜົນໃຫຍ່ ຫຼືວ່າຖະໜົນໃນໝູ່ບ້ານເນາະ ຖະໜົນຫຼັກເນາະ ເພິ່ນກໍຊິປິດຖະໜົນຫຼິ້ນ ຫຼືວ່າອັດຖະໜົນຫຼິ້ນເລີຍບັດນີ້ພີ່ນ້ອງ. ນີ້ ພີ່ນ້ອງຊາວບ້ານນ້ຳຜູເຮົາ ງານປະເພນີແຫ່ໄຫເນາະ. ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນບັນຍາກາດງານບຸນແຫ່ໄຫ ປະເພນີງານບຸນແຫ່ໄຫຊາວບ້ານນ້ຳຜູເນາະ ວັນທີ 19 ວັນທີ 19 ເດືອນ 4 2569 ພີ່ນ້ອງ. ເປັນກ່ອນຈະເຂົ້າວັດ. ຕອນນີ້ກໍມາເຖິງວັດແລ້ວພີ່ນ້ອງ ມາເຖິງວັດແລ້ວ. ປະເພນີງານບຸນແຫ່ໄຫທາງຊາວບ້ານນ້ຳຜູເຮົາເນາະ ປະເພນີລາວພີ່ນ້ອງ ແບບປູ່ເຍີຍ່າເຍີພາກັນເຮັດກັນສ້າງເນາະ. ອັນນີ້ເປັນປ້ອງກັນ ຫຼືວ່າທະຫານບ້ານເນາະ ພາກັນມ່ວນ ພາກັນມ່ວນ. ເຂົ້າວັດເນາະ ເປັນປູ່ຕາ ແລ້ວກະໄຫເນາະ ໄຫ ເປັນວັດ ບ້ານນ້ຳຜູເນາະ. ມ່ວນ ມ່ວນ ປະເພນີບ້ານເຮົາພີ່ນ້ອງ ປະເພນີບຸນແຫ່ໄຫຊາວບ້ານນ້ຳຜູ. ອັນນີ້ກໍເຂົ້າວັດພີ່ນ້ອງ. ບັນຍາກາດພາຍໃນວັດເນາະ. ແຫ່ຮອບສາມຮອບເນາະ. ອນນີ້ເພິ່ນກະເອົາໄຫເຂົ້າໄປໄວ້ເນາະ ເອົາໄຫເຂົ້າໄປເກັບໄປໄວ້ເນາະ ໃຫ້ເພິ່ນມາຫຼິ້ນບຸນນຳກັນ ແລ້ວກະຊຸ່ມເຢັນເນາະ. ໄຫເພິ່ນກະເອົາມາພັກໄວ້ໝ່ອງນີ້ ຖືວ່າໃຫ້ຫຼິ້ນບຸນນຳລູກນຳຫຼານເນາະ. ໂອ້ ຊຸ່ມເຢັນ ຊຸ່ມເຢັນ ເຢັນດີພີ່ນ້ອງ. ໄຫເພິ່ນກະຢູ່ຫັ້ນລະ. ຫຼັງຈາກທີ່ເພິ່ນແຫ່ຮອບວັດມາເນາະ ຮອບວັດສາມຮອບ ເພິ່ນກະເຂົ້າມາພັກຜ່ອນຢູ່ນີ້ ແຕ່ວ່າມີລູກຫຼານມາຫຼິ້ນ ພາເພິ່ນຫຼິ້ນ ພາເພິ່ນມ່ວນເນາະ. ເອົາ ມາທາງນີ້ກໍຈະໄດ້ຂໍປິດຄລິບໄວ້ກ່ອນພີ່ນ້ອງ. ຖ້າມັກກໍກົດໄລ ຖ້າຊອບກໍກົດແຊພີ່ນ້ອງ ກົດຊັບສະໄຄນຳເດີພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.